ອັນແຜ່ນ ຄືໄດ້ຫັນໄດ້ຜ່ານ ອັນຫຍັງບອກກໍບໍ່ຖືກແລ້ວ ເຮົາກໍໄດ້ຜ່ານໝາກໂຕນໃຊ່ບໍ່? ໝາກຜັກໝາກໂຕນບໍ່ພໍ່? ໂອ້ ຕາຍ ຫາກເຫັນໄດ້ເຮົາກໍໄດ້. ທັນຢູ່ ພີ່ນ້ອງເນາະ. ເພິ່ນກະພາກັນເລີກ 11 ໂມງ. ແຜ່ນຫຍັງເດ້ບາດນີ້? ຄືມີຮອດແຜ່ນໝາກຜົງໝາກຜັກບາດນີ້ບໍ່? ຕຸ ອັນແຜ່ນ ຄືໄດ້ຫັນໄດ້ຜ່ານ ອັນຫຍັງບອກກໍບໍ່ຖືກແລ້ວ ເຮົາກໍໄດ້ຜ່ານໝາກໂຕນໃຊ່ບໍ່? ໝາກຜັກໝາກໂຕນບໍ່ພໍ່? ໂອ້ ຕາຍ ຫາກເຫັນໄດ້ເຮົາກໍໄດ້. ໂອ້ ແລ້ວແຕ່ເນາະ ແຕ່ ບໍ່ ແຕ່ລະໝູ່ບ້ານນັ້ນໃດ ໃຫ້ເຢັນລົມຊົມຊື່ນ. ໂອ້ ໄຟຄວາຍຊິງອູ ໃຫ້ເຢັນ. ໄປ ເຂົ້າຮົ່ມເຂົ້າເຢັນ ຢູ່ດີມີແຮງ. ຊັ້ນບໍ່ ຊັ້ນ ເພາະວ່າເຮົາສັງເກດນະ ແຕ່ລະຫຼຸມ ແຕ່ລະຫຼຸມ ຄືເຫັນຜ່ານໝາກຜັກໃສ່ເປັນປຽງ ເປັນປຽງຫັ້ນນະ. ເຂົາປັດເອົາໄວ້. ອໍ ແບບວ່າໃສ່ນີ້ກໍໃຫ້ຢູ່ເຢັນເປັນສຸກວ່າຊັ້ນຊະເນາະ. ເຢັນລົມ. ໃຄຢູ່ ເຢັນລົມຊົມຊື່ນ. ບໍ່ ໃຫ້ຢູ່ດີມີແຮງ. ເຢັນຢູ່ດີມີແຮງ. ເອົາ ພີ່ນ້ອງເອີຍ ແຂກຄົນເພິ່ນກໍກຳລັງມາເນາະ ຕອນເຊົ້າໆແດ່ໜ້ອຍໜຶ່ງ ເພາະວ່າ ຄືວ່າລະ ພ້າວເນາະ ຜູ້ໃດກໍຊ່ວງລຳໄຮ່ລຳນາເນາະ ພໍ່ເນາະ. ແມ່ນແລ້ວ. ກໍບໍ່ຕິລະ ຕົວນີ້ກໍໄດ້. ເອົາ ມາພົບມາເຈີກັນພີ່ນ້ອງໃນຕອນເຊົ້າໆເດີ. ມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ວັນທີ່ລໍຄອຍ ຫຼືວ່າທາງພໍ່ແມ່ພີ່ນ້ອງເພິ່ນເນາະ ລໍຄອຍ ຢາກເຫັນເຮືອນໃໝ່ນ້ອງພອນວ່າຊັ້ນ. ມື້ໃດເດ້ຊິໄດ້ຍົກຊິໄດ້ຍໍວ່າຊັ້ນເນາະ. ເອົາ ມື້ນີ້ກະເປັນມື້ງາມຍາມດີວ່າຊັ້ນຊະເນາະ ພີ່ນ້ອງເອີຍ. ທາງບໍ່ຕູນກໍຕື່ນແຕ່ເຊົ້າໜ້ອຍໜຶ່ງ ຫົວຫຍຸ້ງກຸຕຸງກຸຕຶງຢູ່. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບໍ່ຕູນໃນຄລິບນີ້ເນາະ. ພາພີ່ພານ້ອງມາເບິ່ງໃນຊ່ວງບັນຍາກາດຕອນຍົກເສົາເຮືອນເສົາຊານນ້ອງພອນເພິ່ນ ພ້ອມກັບແດດອອກອ່ອນໆ ແຕ່ວ່າຄຶ້ມຢູ່ເດ້ມື້ນີ້ ບໍ່ຮູ້ວ່າມັນຊິຈັ່ງໃດລະພີ່ນ້ອງ ຢ້ານຕົກຢູ່ມື້ນີ້ ເພາະວ່າແຕກຕ່າງກັນກັບມື້ວານນີ້ຫຼາຍເນາະ. ຖ້າວ່າ 10 ຊິຕົກ 20 ຊິຕົກ ກໍໃຫ້ຍົກແລ້ວກ່ອນເດ້ເນາະ. ບໍ່ຊັ້ນລະພໍແຮງພີ່ນ້ອງ. ຫຼາຍຜູ້ຫຼາຍຄົນເພິ່ນກໍພ້າວແລ້ວ ໄປເຮັດໄຮ່ເຮັດນາ ລຳໄຮ່ລຳນາເນາະ. ກະນີ້ລະພີ່ນ້ອງ ກໍຊ່ອຍໆກັນວ່າຊັ້ນຊະ ໃນຊ່ວງມັນພໍເຂົ້າໃຈຢູ່ ເຮົາກໍໄດ້. ຖ້າວ່າຍົກໃນຊ່ວງດົງຊ່ວງແລ້ງເນາະ ບໍ່ໄດ້ເຮັດຫັ້ນເຮັດນີ້ ບໍ່ໄດ້ເຮັດໄຮ່ເຮັດນາ ມັນກະບຶດຫຼອກ ແຂກຄົນກໍໄດ້ເນາະ. ເອົາ ດຽວເບິ່ງນຳກັນພີ່ນ້ອງ ດຽວເບິ່ງນຳກັນ ຊຶ່ງເປັນປະເພນີອີກປະເພນີໜຶ່ງ. ໂອ້ຍ ດິນກໍໄດ້ ເປັນອີກປະເພນີໜຶ່ງ ຊຶ່ງທີ່ແບບວ່າທາງບໍ່ຕູນບໍ່ເຄີຍເຫັນຈັກເທື່ອ ແລ້ວກະເພິ່ງເຫັນເຮືອນນ້ອງພອນນີ້ກະຄັ້ງແລກວ່າຊັ້ນຊະ ທີ່ເພິ່ນຜ່ານໝາກໂຕນ ຫຼືວ່າໝາກຜັກ ຮອງໃຕ້ຕີນເສົາ ເພື່ອວ່າ ອັນນີ້ຕາມຄວາມເຊື່ອເດີພີ່ນ້ອງເດີ ແຕ່ລະເຂດ ແຕ່ລະເມືອງ ແຕ່ລະໝູ່ບ້ານ ເພິ່ນຊິຖືແຕກຕ່າງກັນເນາະ ເພື່ອໃຫ້ຢູ່ເຢັນເປັນສຸກວ່າຊັ້ນ ບໍ່ໃຫ້ເຈັບບໍ່ໃຫ້ໄຂ້ ເພິ່ນວ່າແນວນີ້ ທາງພໍ່ຕູ້ລາວວ່ານັ້ນນະພີ່ນ້ອງ. ນີ້ແຫຼະ ປາດໂທ້ ຫາກະເຫັນທາງບໍ່ຕູນກໍໄດ້. ດຽວເບິ່ງນຳກັນເນາະ ຈັກໜ້ອຍພີ່ນ້ອງ. ພີ່ນ້ອງເອີຍເນາະ ໃບຄູນໃບຍໍ ຕົ້ນອົງຕົ້ນອ້ອຍເນາະ ໃສ່ເສົາເຮືອນເສົາຊານ ຫຼືວ່າເປັນເສົາເອກເສົາໂທນີ້ລະ ກໍແມ່ນຢູ່ນີ້ລະ ພີ່ນ້ອງເພິ່ນກໍຍັງຖາມຢູ່ວ່າ ຄືບໍ່ມີເສົາເອກເສົາໂທເນາະ ບໍ່ຕູນວ່າຊັ້ນ. ກັນນີ້ແຫຼະພີ່ນ້ອງເນາະ ເພາະວ່າເພິ່ນຊິເຮັດເປັນແຜງແນວນີ້ ແລ້ວຊິຍົກຊິຍໍຂຶ້ນຫັ້ນນະ ກະຊິຢູ່ນີ້ນີ້ແຫຼະ ເສົາເອກເສົາໂທກໍໄດ້ເນາະ ຖ້າວ່າເປັນເສົາດິນຈັ່ງຊັ້ນກໍແມ່ນລະ ເພິ່ນຍົກຂຶ້ນທີລະຕົ້ນເດ້ ຕອນນີ້ເພິ່ນເອົາຂຶ້ນເປັນແຜງເປັນແຜງຫັ້ນນະພີ່ນ້ອງ ປະກອບແລ້ວຈັ່ງຊີ້ລະຍົກຂຶ້ນ ຍົກຂຶ້ນ ມັນຊິແຕກຕ່າງກັນກັບໂຕນັ້ນເນາະ ແຕກຕ່າງກັນກັບໂຕນັ້ນ ເຮືອນປູນນັ້ນ ຖ້າວ່າໂຕນັ້ນນະແມ່ນຍົກຂຶ້ນ ເສົາເອກເສົາໂທຕັ້ງທີລະຕົ້ນເດ້ ກໍມັນ ເອົາ ທາງນັ້ນກໍກຳລັງເລັ່ງມື ທາງນັ້ນກໍຈັກໜ້ອຍໜຶ່ງພີ່ນ້ອງເນາະ ເປັນບາງຊ່ວງ ບ່າວຕູນກໍໄດ້ ເອົ້າ ບໍ່ ມາກິນນຳຍອດອ້ອຍອັນນີ້ ປາດໂທ້ ແບ້ນຳກ່ອນລະບາດນີ້ ບໍ່ທັນໄດ້ຂຶ້ນຮອດໃສລະ ອ່ະ ດຽວໄປເບິ່ງກ່ອນພີ່ນ້ອງເນາະ ເພິ່ນເຮັດຢາກເຮັດກິນຫຍັງແດ່ເດ້ບາດນີ້ ບ່າວຕູນຊື້ມາໃຫ້ ໝູ ບໍ່ວ່າເພິ່ນຊິລາບຊິຕົ້ມຊິກ້ອຍບໍ່ ຫຼືວ່າຈັ່ງໃດ ເອົາ ກຳລັງຕໍ່ນຳແດ່ ທາງນີ້ກໍໄດ້ເນາະ. ຢ້ານແຕ່ບໍ່ໄດ້ງໍເນາະ. ແມ່ນ ບໍ່ ຕະປູຫົວໂປ້ມັນຍາກຕໍ່ ມີຫຼາຍແບບປະດິສານີ້ ຕະປູລຸ້ນນີ້ເຮົາບໍ່ໄດ້ຊື້ເລີຍ ຕະປູຫົວໂປ້ວ່າຊັ້ນ. ນີ້ ເອົາ ມັນບໍ່ພຽງເດ້ນີ້ ມັນອຽງ ແມ່ນ ອຽງຂ້າງໜຶ່ງ ຕອກເລີຍ ຜິດອັນນີ້ໄປເລີຍ ຖະໜັດຂ້າງຊ້າຍອີກແຫຼະເນາະ ເຈົ້າກະ ຮຽບຮ້ອຍ ຫົວມັນພຽງເລີຍເດ້ ເຮົາຕອກ ເນາະ ຄັກແນ່ເດ້ສະ ບໍ່ເຂົ້າຕົວະ ໂອ້ ຕາຍ ປາດໂທ້ ຮ້າຍກັນຊ່າງເດ້ອັນນີ້ເນາະ. ເອົາ ສະບາຍດີເດີ ສະບາຍດີ. ເອົາ ທາງນີ້ກໍເນາະ ຄືວ່າໜ້າດິນມັນບໍ່ຄ່ອຍພຽງແດ່ ຄູນຂຶ້ນໜ້ອຍໜຶ່ງ ທາງນີ້ກໍໄດ້. ເນາະ ໃຊ້ແມ່ຄົວນະ ແມ່ຄົວບໍ່ທາງນີ້ນະ? ຮະ? ເຂົາບໍ່ເຄີຍໃຊ້ໃບອັນນີ້ ເຂົາໃຊ້ໃບຜັກບົວເຂົາເວົ້າ. ໃຜ? ນີ້ ຜັກອັນນັ້ນ ໃບມະກູດນະ. ໃຜບໍ່ເຄີຍໃຊ້? ເພິ່ນບໍ່ເຄີຍໃຊ້ ໃຊ້ແຕ່ຜັກບົວ. ໂອ້ ຜັກບົວ ໂອ້ຍ ນັ້ນແຫຼະແຮງຫອມ. ນັ້ນແຫຼະ ອ້າຍເວົ້າໃບມະກູດນະ ຈັກຢູ່ບໍ່? ໃບມະກູດແລ້ວນັ້ນລະ. ບໍ່ ຢ້ານວ່າເພິ່ນຄວາມ ບໍ່ເຫັນເພິ່ນໃສ່. ປາດໂທ້ ຈັບແດ່ ໃສ່ຜັກບົວກໍໃສ່ຫັ້ນນະ ແຕ່ໄມ້ຂົ້ວໃສ່ຜັກນີ້ກໍໄດ້ ຊິເປັນຫຍັງ. ເດີເຈົ້າເອີຍ. ເປັນໄມ້ຂົ້ວເອງເລີຍມື້ນີ້ ຄັກກະຫຼີນີ້ເນາະ. ຂົ້ວເອົາບໍ່ມື້ນີ້? ບໍ່ໄດ້ມີລາບມີຫຍັງບໍ່? ເພິ່ນບໍ່ໄດ້ເຮັດລາບບໍ່? ເອົາແລ້ວບາດນີ້ເນາະ. ບໍ່ໄດ້ເຮັດລາບວ່າຊັ້ນ ຂົ້ວເອົາວ່າຊັ້ນ. ເອົາໄວ້ຂົ້ວຂະມາໄດ້ຕະ. ໄລ່ອອກກ່ອນ ໝາກໍໄດ້ ມາຫຸ້ມຢູ່ ແລ້ວຈັ່ງຄ່ອຍກິນ ຊູເອີຍ ວ່າແນວນີ້. ໃສອັນຜູ້ຍ່າຜູ້ຍິງມາຂົ້ວຊ່ອຍບໍ່ມີບໍ່? ລົງແມ່ຫຳ ຕົກແລ້ວນະ. ເພິ່ນ ໂອ້ ຕົກ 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 ຕົກ. ເອົາ ສະບາຍດີເດີນ້ອງເດີ ສະບາຍດີເດີ. ໂດຍ ສະບາຍດີ ອ້າຍ ສະບາຍດີ. ໂດຍ ເອົາ ຂົ້ວໂລດ. ເອົາໄປຕົວນີ້ມັນກໍໄປ ເປັນຂົ້ວກໍຂົ້ວຕົວໜຶ່ງນີ້ ນີ້ຂົ້ວ ຂົ້ວເອົາຂີ້ກະຕະບ້ານນະ. ມັນເປັນແນວໃດນະ? ມັນໂພ ຂົ້ວ ນີ້ໃສ່ຜັກກະຫຼ່ຳນີ້ກໍຮຽບຮ້ອຍ ໃສ່ໝາກເລັ່ນນີ້ກໍ ແມ່ນ ໝາກເດັ່ນທີ່ອ້າຍຊື້ມາຫັ້ນເດ້ຊະ ໝາກເລັ່ນ ຜັກອັນກະຫຼ່ຳນີ້ໃສ່ນຳກັນໂລດ. ມັນຈັ່ງ ບໍ່ໃຫ້ໃສ່ ເຈົ້າອັນເນີ້ຍ ເຈົ້າຢູ່ ແມ່ນ ໃຊ້ຜູ້ເຮັດເປັນເດ້ຊະ. ຜູ້ໃດເຮັດເປັນກໍມາເຮັດແດ່ແຫຼະ ກັບຂົງກັບເຂົ້າກໍໄດ້ເນາະ ໄວ້ຍໍແຂກຍໍຄົນນັ້ນລະ. ຂົ້ວໃສ່ນຳກັນນັ້ນແຫຼະ ກະຫຼ່ຳ ໝາກເລັ່ນ ຂົ້ວໃສ່ກັບໝູນັ້ນ. ຖ້າວ່າບໍ່ໄດ້ລາບກໍໄດ້ ທີແລກວ່າເພິ່ນຊິລາບ ຊື້ມາໄວ້ໃຫ້. ຮະ? ນັ້ນໄດ້ກິນບໍ່ລາບນະ? ລົນປານນັ້ນບໍ່? ບໍ່ກິນຂະໜົມເລີຍ ມັນເຫັນເຂົາ. ອັນນັ້ນເອົາໄປໃສ່ໂຕນັ້ນບໍ່? ອັນນີ້ກໍເປັນໝາກເລັ່ນ ແລ້ວກໍໝາກນາວນີ້ກໍໄວ້ໃສ່ຕຳຫຸ່ງຫັ້ນແຫຼະພີ່ນ້ອງເນາະ ຊື້ມາໃຫ້ມື້ວານນີ້. ແຕ່ວ່າອັນນີ້ກໍໝາກຫຸ່ງນ້ອງເພິ່ນຊອຍໄວ້ແລ້ວເນາະ. ເອົາ ມາເບິ່ງທາງພີ້ກ່ອນ ລາບເພິ່ນວ່າກິນຊ້າວ່າຊັ້ນ ມັນນານໄດ້ກິນວ່າຊັ້ນ. ໄວຢູ່ ຖ້າຊິລາບກໍໄດ້ ບໍ່ໄດ້ຍາກເນາະ ກໍແລ້ວແຕ່ເພິ່ນດອກ ບ່າວຕູນຊື້ມາໃຫ້ແລ້ວພີ່ນ້ອງ. ເພິ່ນເຮັດແນວໃດສະດວກສະບາຍ ເພິ່ນເຮັດກໍເຮັດເອົາ. ໃສ ພ້ອມແລ້ວບໍ່? ມັນຊ່ວຍແລ້ວໄດ໋. ຫາກໍ 8 ໂມງ. ມາໃສ? ຈັກໂມງຊັ້ນນັ້ນ ເພິ່ນນັບຊົ່ວໂມງ ນັບເວລາຄືກັນບໍ່? ຢູ່ຍົກຍໍຢູ່ທາງພີ້ກໍໄດ້. ບໍ່ ໄດ້ 8 ໂມງແລ້ວ. ຢ້ານວ່າຄືທາງບ້ານເຮົາຫັ້ນນາ ແລ້ວແຕ່ເຊົ້າ ແລ້ວແຕ່ເຊົ້າພຸ້ນລະ 9 ໂມງ 9 ນາທີ ອີ່ຫຍັງປະມານນີ້ນາ ຄຳຢູ່ທາງບ້ານເຮົາກໍໄດ້. ຢູ່ພີ້ ຮະ? ຍໍໄດ້ ຍໍໄດ້ ເມື່ອເອົາຊົ່ວໂມງ ນາທີດີຫັ້ນນາ ປະມານນັ້ນ. ຕາມຫຼັກການມັນກໍແບບນັ້ນແຫຼະ 9 ໂມງ 9 ນາທີເນາະ. ຕາມຫຼັກການມັນບ້ານເຮົາບັດ ຄືກັນບໍ່? ຄືກັນ. ແຕ່ຍໍທ່ຽງຫັ້ນບໍ່ໄດ້ ກາຍທ່ຽງກໍບໍ່ໄດ້ແລ້ວເນາະ. ຍໍໄດ້ ບ້ານເຮົາ. ໂດຍ. 10 ໂມງຂຶ້ນໄປແລ້ວ ມັນກໍເປັນຊົ່ວໂມງບໍ່ຄັກບໍ່ງາມປານໃດເນາະ. ມື້ນີ້ ໂດຍ. ກາງຄືນກໍຍໍໄດ້. ບ້ານເຮົາຕັ້ງເສົາປຸບປັບ ປຸບປັບ ປຸບປັບ ເຮັດເລີຍ ເຮັດເລີຍ. ໂອ້ ຊ່າງວ່າແທ້ ມີບໍ່? ມີ. ໄອ້ ປົດລັອກເຫັນວ່າກໍໄດ້. ໂອ້ ເສົາດິນເນາະ. ໝູ່ມັນຊິມາເຄິ່ງ ເຮົາຂຸດຕອນເຊົ້າ ແລ້ວກໍຕອນທ່ຽງມັນກໍຍໍເລີຍ. ຍໍນຳເສົາສອງເສົາ ມື້ອື່ນເຂົາກໍຍໍໃໝ່. ມັນຍໍເປັນເສົາ ບໍ່ແມ່ນເນາະ ຍໍເປັນແບບນີ້ຫັ້ນ. ອັນນີ້ເປັນແຜງນີ້ ເປັນແຜງ ບໍ່ໄດ້ ກໍບໍ່ເຄີຍເຮັດຄືກັນແລ້ວນີ້. ເສົາດິນເຂົາກໍຍໍເທື່ອລະເສົາສອງເສົາກໍຊິໄປ ແມ່ນ ເສົາດິນເດ້. ຂອງລຸງນີ້ກໍໄດ້ ສີ່ຫ້າມື້ຍໍນີ້ກໍໄດ້. ບໍ່ໄດ້ພາບບາດດຽວບໍ່? ບໍ່ໄດ້ພາບບາດດຽວ. ບໍ່ ຢ້ານວ່າຫາແຂກຫາຄົນມາແລ້ວກໍຍໍໝູ່ ແລ້ວກໍຍົກຍໍໃຫ້ມັນແລ້ວບາດດຽວໂລດນະ. ມື້ລະເສົາມັນກໍຄືເວົ້ານັ້ນເນາະ. ອີງໃສ່ຄົນນີ້ແຫຼະ. ຕໍ່ໄປ ຕໍ່ໄປ. ບາດແຕ່ເຊົ້າພຸ້ນນະ ເຮົາກໍ 6 ໂມງເຊົ້າເວາະ. ຕື່ນມາອາບນ້ຳໃສ່ແລ້ວຍັງບໍ່ທັນ. ຢ້ານວ່າຄືເຮືອນໃຫຍ່ເຮືອນຫຼັງໂຕນີ້. ໂອ້ຍ ອັນນີ້ມັນງ່າຍອັນນີ້. ໂຢ ຢ້ານວ່າບໍ່ທັນຊະດອກ. ກໍຢາກເກັບພາບບັນຍາກາດໃຫ້ພີ່ນ້ອງເພິ່ນໄດ້ເບິ່ງນີ້ແຫຼະ FC ເພິ່ນ ຜູ້ເພິ່ນຖ້ານີ້ແຫຼະ. ຊາວໂລກເພິ່ນບໍ່ຈະເບິ່ງເນາະ. ແມ່ນ ຢາກເຫັນມືຍົກມືຍໍວ່າຊັ້ນ. ນີ້ແຫຼະ ກໍເລີຍຕື່ນແຕ່ເຊົ້າແດ່ໜ້ອຍໜຶ່ງ. ແຕ່ວ່າທາງບ້ານນ້າຍກໍມີກັນບໍ່ນີ້ນະ? ແບບດຽວກັນບໍ່? ອັນໝາກກັນ ໝາກກະເລີງົບຫັ້ນບໍ່? ຮະ? ບໍ່ແມ່ນຕິ? ບໍ່ແມ່ນ ໝາກກະເລີງົບຢູ່ໃສ? ກະເລີງົບກໍມາບາດນີ້. ໂອ້ຍ ໝາກນ້ຳ ໝາກຟັກ ໝາກແຟງນີ້ແຫຼະ. ໝາກຟັກ ໝາກຟັກເນາະ ໝາກຟັກ ໝາກໂຕນນະ ບ້ານເຮົາເອີ້ນກໍໄດ້. ແກງໃສ່ໄກ່ນີ້ກໍໂຢ ຫອມຍຸຍໆ. ໂອ້ຍ ແຊບເທົ່າໃດນັ້ນນະ. ລະບົບມັນແຫຼະ ແກງໃສ່ໄກ່. ແມ່ນ ສຸດຍອດເລີຍເດີນະ. ບໍ່ໄດ້ ບາດຂ້ອຍບໍ່ໄດ້ແກງໃສ່ໄກ່ນະ. ແກງໃສ່ຫຍັງ? ແກງໃສ່ໝໍ. ຫັ້ນເດ ຊິປະມານນີ້ຫຼອກ. ຄຳເພິ່ນຊິເວົ້າ ແກງໃສ່ໝໍວ່າຊັ້ນ ແມ່ນບໍ່? ແກງໝໍ. ມີແຕ່ໝໍຫັ້ນບໍ່? ໝໍ ໃສ່ໝໍ ແກງໃສ່ໝໍ. ໂອ້ຍເນາະ. ເອົາ ອົດເອົາເດີເນາະ ຟ້າລົງຝົນຊິຕົກກໍໄດ້ ຄຶ້ມມາແລ້ວບາດນີ້ພີ່ນ້ອງເອີຍ. ຄຶ້ມມາແລ້ວ ອົດເອົາ ອົດເອົາ. ເຮັດອະໄລຊັ້ນ? ແມ່ຄົວກໍແມ່ນນ້ອງເພິ່ນທັງສອງຫັ້ນ ພີ່ນ້ອງ ເຮັດແນວຢາກແນວກິນ. ໃຈເຢັນໆ ສີ່ກໍໄດ້ ໄດ້ເນາະ ທັນຢູ່ເນາະ. ເລີຍເຮົາເຫັນດອກ. ຮະ? ເລີຍເຮົາເຫັນດອກ. ໃຫ້ເຮົານັ້ນຖ້າໄດ້ຢູ່ ຫາກຢ້ານແຂກຄົນເພິ່ນນັ້ນແຫຼະ ຜູ້ເພິ່ນມາຊ່ອຍຫັ້ນແຫຼະ. ໂອ້ຍ ໄປລຳໄຮ່ລຳນາກ່ອນວ່າລະ. ໂອ້ຍ ບໍ່ໄປກໍ ວ່າໝູຫານຳ ໝູຫານຳມືນີ້ກໍຊິຂາດວຽກຕົວເອງບໍ່ໄດ້ບໍ່? ບໍ່ວ່າຕິ ຊິໃຈດຳຊະຕິ. ບັດເທື່ອໜ້າເດ້ ຊິບໍ່ຫາໝູບໍ່ລະ? ກິນເຂົ້າຄຳດຽວແຫຼະຕິ. ບໍ່ໄດ້ເດ້ເນາະ. ເປັນວ່າກໍໄດ້. ບໍ່ມີດອກ ມາເຮັດບຶບບັບບຶບບັບແລ້ວໂລດ ບໍ່ໄດ້ງ່າຍຄືຄິດເດ້. ຫຼາຍມື້ຢູ່ເດ້ເນາະ. ເຮັດວຽກ ມັນບໍ່ແມ່ນທີ່ວ່າເຮັດແລ້ວແລ້ວ. ໂດຍ. ຄັນເຄິ່ງອີກມື້ນີ້ ຄັນບໍ່ເຄິ່ງຕອນແລງວານນີ້ແຮງກະເຕັກລະ. ແນວມັນແຫຼະ. ວ່າຊິເຄິ່ງມື້ນີ້ວະ ກໍ ໂອ້ຍ ບໍ່ໄດ້ດອກວະ. ແລ້ວດອກວະ. ດີແລ້ວ ພໍໄດ້ໂຍດໄປມື້ວານນີ້ເນາະ. ຂະໜາດຕໍໄມ້ນີ້ກໍຍັງຊ້າເລີຍນີ້. ຮະ? ຕໍໄມ້ຍັງຊ້າເລີຍ. ແນວມັນ. ເອົາ ວົນມາເບິ່ງທາງແມ່ຄົວເພິ່ນອີກກ່ອນຈັກໜ້ອຍໜຶ່ງບາດນີ້. ເອົາຄັກໆໄດ໋ແມ່ຄົວເດີ ເອົາໃຫ້ມັນແຊບໆເດີ. ສຸດແລ້ວລາວອະ. ໄປຈານແລ້ວເນາະ. ຫືມ? ຫາທາງອ້າຍເພິ່ນມາເຮັດກິນ. ກິ່ນເລີ່ມຫອມແລ້ວເຮີ້ຍບາດນີ້. ຄືຂົ້ວຫອມແລ້ວບາດນີ້. ໝໍ້ຫຍັງຊະໂຕນັ້ນນະ? ໝໍ້ຊີ້ນ ໝໍ້ຊີ້ນ ໝໍ້ຊີ້ນ. ເອົາ ແມ່ຄົວຄືປະຈັງຕິ ຈັງຣັນ ຈັງໂຕກູໄປ. ໂອ້ຍ ຈຳເລີຍຢາເອີຍ. ພາກັນຕື່ນຈັກໂມງ? ຕື່ນແຕ່ເຊົ້າໆ ມັນ 3 ໂມງ 3 ໂມງ 3 ໂມງເຊົ້າ. ໂດຍ ຕີ 3 ພຸ້ນນະ. ໂດຍ ປາດໂທ້ ລຸກມາໜຶ້ງເຂົ້າບໍ່? ໂດຍ. ຢ້ານບໍ່ທັນ ຢ້ານບໍ່ທັນ. ຢ້ານເພິ່ນມາແຕ່ເຊົ້າ. ໂດຍ ໜຶ້ງສຸກຮຽບຮ້ອຍເຂົ້າເນາະ. ແຕ່ວ່າໂຕໝູນີ້ເພິ່ນຫາກເອົາອອກມາຊອຍບໍ່ ຫຼືວ່າແນວໃດ? ຊອຍ. ແມ່ນ ຊອຍແບບ ອໍ ແຕ່ວ່ານ້ຳກ້ອນນ້ຳແຂງນັ້ນກໍຖືວ່າເກັບໄດ້ດີຢູ່ບໍ່ ກອງໂຟມນະ? ໂດຍ. ຍັງບໍ່ທັນໄດ້ລະລາຍບໍ່? ຍັງມີຢູ່. ໂຟມລົງແຫຼະ ຈະກະດັງຮູ້ໄໝ? ໂອ້ຍ ແມ່ນຫຍັງນະ? ໂຟມ. ໂອເຄຊັ້ນພີ່ນ້ອງເອີຍ ທາງບ່າວຕູນ ເພື່ອເປັນການບໍ່ເສຍເວລາ ດຽວມັນຊິຍືດຊິຍາວເນາະ. ພໍດີລະ ເພິ່ນກຳລັງຕໍ່ ກຳລັງຂຶງລະ ບັດນີ້ບ່າວຕູນກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ດຽວລໍເບິ່ງຕອນ EP ຕໍ່ໄປເນາະ. ຂອບບຸນຂອບຄຸນຫຼາຍໆ ສຳລັບຄລິບນີ້ໄປກ່ອນ. ສະບາຍດີລະ ສະບາຍດີ. ດຽວເພິ່ນມາພີ່ນ້ອງເນາະ ເພາະວ່າທາງບ່າວຕູນກໍຈວດຈາດໃຫ້ມັນທັນນີ້ລະ ແຕ່ກະມັນຊິຍືດຊິຍາວໃນຄລິບນີ້ກໍໄດ້. ເອົາ ດຽວເຮົາຈັ່ງວ່າກັນໃໝ່ນ້ອຍຊ່າງເນາະ. ທາງນີ້ກໍຕໍ່ໄມ້ຕໍ່ຕອກຢູ່ ໃຫ້ມັນທ່ວງໃຫ້ມັນທັນນັ້ນລະ. ມີແຕ່ວ່າພາວະນາຟ້າຝົນນັ້ນແຫຼະ ຢ່າຟ້າວຕົກເດີພີ່ນ້ອງເອີຍ ໃຫ້ຍົກໃຫ້ຍໍແລ້ວກ່ອນເນາະ ຈັ່ງວ່າກັນ. ໄປ ບໍ່ຍາວໄປ ສະບາຍດີເດີ. ເບິ່ງເດີນັ້ນເດີ ອັນແນວຢາກແນວກິນເນາະ. ໄປພີ່ນ້ອງ ທາງບ່າວຕູນກໍຊິໄດ້ ໂອ້ຍ ລືມ ທາງບ່າວຕູນລືມ. ພອນເອີຍ ພອນ ອັນມານີ້ແດ່ນາງ ອັນອ້າຍລືມແລ້ວນະ. ພໍດີທາງບໍ່ຕູນຊື້ນ້ຳພີ່ນ້ອງ ນີ້ ນ້ຳຂຽວ ແລ້ວກໍນ້ຳແດງເນາະ ແຟນຕ້ານີ້ແຫຼະ ໄວ້ໃຫ້ແຂກຄົນມາ. ໂຕນ້ຳແດງນີ້ບໍ່ຄົບ ກໍໄດ້ເອົາເປັບຊີໃສ່ ຮ້ານລາວເບິດລາວວ່າ. ໂອເຄ ຈັດກຽມໄວ້ໃຫ້ພີ່ນ້ອງ. ຫັ້ນ ລືມຈອກຊ້ຳ ມີຈອກຢູ່ບໍ່ຢູ່ເຮືອນນະ? ມີ ມີຢູ່. ໂອເຄ ເອົາອັນນີ້ໄປລະ ເອົາໄປຕັ້ງໄວ້ໂຕະພຸ້ນ. ຂອບໃຈຫຼາຍໆເດີ. ໂດຍ ໄປ ຖືໄປ. ໂອເຄ ແລະເອົາໄວ້ສູ່ແຂກສູ່ຄົນກິນຫັ້ນແຫຼະ ເພິ່ນມາຍໍເຮືອນຍໍຊານເດີ. ໂດຍ ໂອເຄ ໄປ ບາດນີ້ຄົວຕໍ່ ດຽວໃຜຊິແມ່ໝໍ້ເຈົ້າ ເບິ່ງເດີ. ໂດຍ ສະບາຍດີເດີ. ໂດຍ ໂດຍລະ ດຽວມາໃໝ່ເດີ. ໂດຍ ໂອເຄ ໄປພີ່ນ້ອງ ຂອບຄຸນຫຼາຍໆ ສຳລັບຄລິບນີ້ກໍໄດ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປກ່ອນເດີພີ່ນ້ອງເດີ ສະບາຍດີເດີ.